ບ້ານ ແມ່ນຢູ່ ຫາຈະບໍ່ເຫັນນະ. ກໍນີ້ແຫຼະເບຍ 3000 ເດ້ ແຕ່ວ່າໂຕນີ້ຊອງ ເຂົ້າໃຈບໍ່? ເຮົາກະຊອງນີ້ ມັນຊອງ ກະເພ 5 ເດືອນ 5 ເດືອນຊື່ໆເດ້. ເບິ່ງພຸ້ນ ໂພດໂພອີ່ຫຼີເດ້. ນີ້ແຫຼະເດືອນໜຶ່ງ ເດືອນລະເທື່ອ ຈັກບໍ່ ໃສ່ຝຸ່ນນີ້ ເດືອນໜຶ່ງສອງເທື່ອເດ້ນີ້. ເບົາຕຽງເພິ່ນໃສ່ ນີ້ຫັ້ນນະ. ໂອ້ ມັນກຳລັງຊິຂຽວດີຫັ້ນ ກຳລັງກິນບໍ່? ແມ່ນ. ເບົານຸ່ງກັບເບົາເຈັບ ເບົາໂກ ມາເບົາສາຍພີ່ເນາະ. ມາແລ້ວກົ້ນກຶ່ງຄອນໄມ້ນັ້ນອອກ ຄອນໄມ້ໃຫຍ່ນະ ໄລ່ລົງພຸ້ນແຫຼະພີ່ເນາະ. ເອົາ ລອງກິນ ເຫຼືອເຜື່ອ. ອັນນີ້ຊີ້ນເດີ ຊີ້ນໝູ. ອອກ ເອົາ ມາ ມາ ແດງ ໃສ່ ເອົາ ພີ່ນ້ອງເອີຍ ແວະມາເບິ່ງສວນເບົາຕຽງເລີຍພີ່ນ້ອງ. ມາສົ່ງເອື້ອຍທ່ານເພິ່ນ ທາງແມ່ແດງໄປຊ່ອຍລົກເບ້ຍກາເຟ ເພິ່ນກໍຢາກຊ່ອຍພີ່ນ້ອງເນາະ. ເບົານຸ່ງບໍ່ໃຫ້ໄປດອກ ເພິ່ນຢາກໄປພີ່ນ້ອງເນາະ ເລີຍຊິ ແຕ່ບໍ່ໄດ້ຊື້ຫຍັງມາຝາກເພິ່ນດອກ ກໍຝາກເອົາມື້ນີ້ ແຕ່ມື້ໜ້າມື້ໃນພຸ້ນແຫຼະ ຊິເຂົ້າໄປຝາກພີ່ນ້ອງເນາະ. ເອົາ ເຈີດແປະເປີດເດ້ ຊິເຂົ້າໄປຄາວດຽວ ໄປຫາເບິ່ງເລີຍ. ກໍເກັບນີ້ເດ້ ມະເຂືອມະແຂງລາວນີ້ ມາເລີຍເກັບມະເຂືອນຳພີ່ນ້ອງ. ອັນນີ້ນະ ນີ້ນະ ກູບໍ່ໄດ້ ບໍ່ໄດ້ ນີ້ແຫຼະສວນເບົາຕຽງ ຢາກເຫັນ ຜູ້ນີ້ຢູ່ນີ້ເນາະ. ໄປ ລົງບາດນີ້ ກົດກ່ອນ. ເອົາ ພີ່ນ້ອງເອີຍ ມາເບິ່ງສວນເບົາຕຽງກ່ອນຄາວໜຶ່ງ ແລ້ວກໍຊິກັບ. ຜັກຊູເຈົ້າເດ້ ເອົາແຕ່ຜັກຊູເຈົ້າ. ໝົດສອບໜຶ່ງຫັ້ນແຫຼະ ສອບເທົ່າໃດ? ສອບເລື່ອງໄອ້ກັນຫັ້ນເດ້. ສອບເລື່ອງຫັ້ນ. ແມ່ນແລ້ວ ເລື່ອງໄງເນາະ. ຮະ? ກິນເຂົ້າ ບໍ່ນະ ບໍ່ອີ່ຫຍັງ ເຈົ້າກໍມີແຫຼະເຂົ້າ ຂ້ອຍກໍບັກຫຼາຍໆເຂົ້າ ເອື້ອຍຕຳແຈ່ວ ແລ້ວກໍກິນເຂົ້າລວກຜັກ. ບູ້ຍ ຊ້ຳຊິລວກຜັກຈ້ຳແຈ່ວອີກ. ເອົ້າ ດົນເຕີບ. ໄດ້ແຫຼະ ກິນແຊບບໍ່? ໄປ ຍັງໃຫ້ກິນນຳອີກ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ມາເບິ່ງສວນເບົາຕຽງ. ຍ້າຍແລ້ວ ຄິດວ່າ ປີ້ງປາ ນີ້ເດ້ນີ້. ເອົ້າ ຄືໄມ້ມີອີກບາດນີ້. ມັນກໍມາເອງອັນນີ້ ມັນບໍ່ໄດ້ມາເອງ ເດັກນ້ອຍມື້ນັ້ນ ກໍເມື່ອຍພີ່ນ້ອງເນາະ. ເລາະຫຼິ້ນກາງບ້ານ ແມ່ນຢູ່ ຫາຈະບໍ່ເຫັນນະ. ກໍນີ້ແຫຼະເບຍ 3000 ເດ້ ແຕ່ວ່າໂຕນີ້ຊອງ ເຂົ້າໃຈບໍ່? ເຮົາກະຊອງນີ້ ມັນຊອງນີ້ ມັນມີໂຕນ້ອຍໂຕໃຫຍ່ນະ ນີ້ແທ້ກະທຸງ ກໍໃສ່ຊອງໄດ້ ອັນດຽວກໍພໍແລ້ວ ມັນຍາດກັນໄດ໋ນີ້ ມັນຍາດ ເຫັນບໍ່? ຈະເບິ່ງແມ່ນີ້ ສອງອັນຢູ່ ແຕ່ວ່າຫັ້ນມີໂຕນ້ອຍໂຕໃຫຍ່ນະ ເຫັນບໍ່? ຄູ່ອັນນັ້ນ 500 ສານ ອີກເຄິ່ງໜຶ່ງນີ້ສານແລ້ວເດ້ ເຂົາໄດ້ສານ ອັນດຽວກໍພໍແລ້ວ ອັນນີ້ຊອງ ຊອງເຮົາໃສ່ ນີ້ 500 ແມ່ນບໍ່? 500 ສານເດ້ ສານໝົດແລ້ວບໍ່ແຖວທາງ? ສານເດ້ ສຸດທ້າຍທາງບໍ່ມີພຽງບັດນີ້. ເອົາ ກຳລັງໃສ່ພູຍບໍ່ນີ້? ບໍ່ແລ້ວ ໂຕ ກຳລັງໃສ່ພູຍ ວານນີ້ບໍ່? ແຕ່ວ່າ ໂອ້ເນາະ ໃສ່ແບບນີ້ມັນບໍ່ຄັກນະ. ບໍ່ນະ ບໍ່ຄ່ອຍຢ້ານວ່ານ້ຳມັນໄຫຼຫັ້ນ ຢ້ານນ້ຳໄຫຼ ບອກໃຫ້ບ່າວໄມ້ຊັກໜ້ອຍໜຶ່ງຊື່ໆ. ໂອ້ ຖ້າພຸ້ນ ແຕ່ງາມເດ້ພີ່ນ້ອງ ເຄື່ອງກາເຟ 5 ເດືອນ 5 ເດືອນຊື່ໆເດ້. ອັນເດ້ ເກັບແມ່ມະເຂືອ ຈະຢາກ ນີ້ ໂຕນີ້ງາມອັນນີ້. ແມ່ນຫຍັງ? ຫວານ. ເອີ ມັນກໍຫວານ ມະເຂືອ ມັນບໍ່ໄດ້ ລາວບໍ່ໄດ້ໃສ່ນັ້ນເດ້ ບໍ່ໄດ້ໃສ່ປຸຍຫຍັງເດ້. ເອີ ມັນ ເອີ ໄມ້ຮຸ່ງຢູ່ບໍ່? ເກີດແລ້ວຍັງໄມ້ບໍ່ຮຸ່ງ ທຳມະຊາດນີ້ແຫຼະ. ເອີ ນີ້ລາວໃສ່ປຸຍ. ໃສ່ວຽນກົກເລີຍ. ເອີ ໂຫຍເອົາ ໂຫຍເອົານີ້ ງາມຢູ່ພີ່ນ້ອງເອີຍ. ມັນຊິຕາຍແລ້ວນີ້ ມະເຂືອຊິຕາຍແລ້ວນີ້ ມັນຫ່ຽວເນາະ. ບໍ່ໄດ້ສີດຢານະຄັບ. ຖ້າວ່າເກັບກໍເກັບສ່ຳນີ້ເດີພີ່ນ້ອງເດີ ຄັນວ່າເກັບ ໂອ້ ມີມົດ ສ່ຳນີ້ແຊບ ແຕ່ມັນຫຼົ່ນໝົດເດ້ ມະເຂືອຫຼົ່ນ. ເອີ ມັນຫຼົ່ນ ພໍມະເຂືອ ໃສ ລາວບໍ່ໄດ້ເກັບອີ່ຫຍັງນະ ລາວເກັບເມືອຝາກພີ່ນ້ອງຊື່ ບໍ່ເກັບຂາຍກໍລາວບໍ່ເກັບ. ມັນນອນຢູ່ນີ້ບໍ່ໄດ້ກິນເນາະ. ເອີ ເນົ່າຊື່ນີ້ ເນົ່າ. ແຕ່ວ່າສ່ຳນີ້ພໍດີ ເຮົາຈັບມັນອ່ອນນະ ຈະກິນ ມັນແກ່ແລ້ວກໍບໍ່ເກັບ. ເດ້ ແວະຊື້ປີ້ງເດ້ ກໍກິນເລີຍ ຊື້ປີ້ງ. ເກັບໂລດ ບັດຮອດເຮືອນເຈົ້າ ມັນບໍ່ມີຢາກເດ້ ຄືມື້ນັ້ນຂ້ອຍຍັງຈົ່ມຫາ ພີ່ນ້ອງເອີຍ ມື້ນ້ອງຈົ່ມນະ ຫິວເຂົ້າກໍບໍ່ ຫິວເຂົ້າກໍບໍ່ເຈັບ ມື້ນັ້ນກໍຕຳແຈ່ວໃສ່ຜັກອີ່ຄູ່ໜ້ອຍໜຶ່ງ ພີ່ນ້ອງ ບໍ່ຄ່ອຍກິນ ເຫັນບໍ່? ຕຳແຈ່ວໜ້ອຍໜຶ່ງ ກິນແລ້ວກໍບໍ່ເຈັບ. ຫິວເຂົ້າເດ້ ມາມື້ນັ້ນບໍ່ໄດ້. ຈັກໜ້ອຍຊິຖ່າຍພີ່ນ້ອງໄປເບິ່ງ ໄປ ໄປ ໄປເບິ່ງ ຖ່າຍຢູ່ລົດກ່ອນເດີ ຊິເລາະກ່ອນ. ຖ່າຍລົດກ່ອນ ຊິຫາເລາະໄປເບິ່ງມັນກ່ອນ. ນີ້ກິນເດ້ເຈົ້າເອີຍ ມະເຂືອນີ້ ອັນຕະລາຍເດ້ ລຳໄສ້ເດ້. ນະ ໄປເລາະເບິ່ງຢູ່ຫັ້ນກ່ອນພີ່ນ້ອງເນາະ. ໝໍນ້ອງກະເມືອ ຊິເມືອຕັດຜົມກ່ອນ. ບໍ່ໄຫວແລ້ວຜົມນີ້ ສ່ຳນີ້ຜູ້ດີແຊບເນາະ ສ່ຳນີ້ ແລ້ວມະເຂືອເດ້ ບໍ່ຕ້ອງເກັບໂຕໝາກໃຫຍ່ ໝາກນ້ອຍໆ ຫາເກັບ. ແຕ່ວ່າເຂດນີ້ບໍ່ຢາກງາມ ເພາະວ່າເຂົາທຸຍໝົດເດ້ ນີ້ທຸຍດິນໄປພຸ້ນໝົດ ມັນກໍເລີຍບໍ່ງາມ. ແຕ່ວ່າໂຕນີ້ຄືວ່າແດງເວີຍເນາະ ແມ່ນບໍ່? ຢ້ານປົນເນາະ. ປົນ ຍ້ອນແດງ. ນີ້ແຫຼະ ລາວຈະຂາຍນີ້ ອັນນີ້ຈະຂາຍພີ້ນະເນາະ ເພິ່ນຈະຂາຍເດ້ໂຕນີ້ ແຕ່ວ່າແພງ ໜ້ອຍດຽວເນາະ. ນີ້ ລຽບຫັ້ນມານີ້ ໃສ່ກ້ອນໄມ້ຊິງໄມ້ໄຜ່ບານ ເຫັນບໍ່? ເພິ່ນຈະຂາຍ 300 ແພງ. ໂຕນີ້ແຫຼະບໍ່ງາມ ເຮັດໄດ້ເດ້ນີ້. ເອີ ບໍ່ງາມພີ່ນ້ອງ ໂຕນີ້ ຈະເບິ່ງນີ້ ເບິ່ງນີ້ ໃບໝົດ ໝາກນີ້ຕົກໃສ່ເນາະ. ໂອ້ ໝົດເລີຍນີ້. ເຂົາບໍ່ຕັດຕິ ກົກທາງເຂົ້າຫັ້ນ ມັນກໍຕັດນີ້ແຄ່ນີ້ ນີ້ກໍໄມ້ຕົວນີ້ກໍຊິງໄຟກໍພໍແລ້ວ ຫຍັບເຂົ້າມາເລີຍເດ້ນີ້. ນ້ອງເມກວ່າ ຖ້າວ່າຫຍັບເຂົ້າມາ ມາຮອດນີ້ກໍຫັກເອົາແຫຼະ ເພາະເປັນດິນເຮົາເດ້. ນີ້ ມັນຫຍັບເຂົ້າ ຫຍັບເຂົ້າ ຫັກກິນນັ້ນແຫຼະລາວວ່າ. ນີ້ ຍອດ ບໍ່ໃຫ້ມານີ້ນະ. ອັນນີ້ແຫຼະສຳຄັນ ເຂົາບໍ່ໃຫ້ປູກກົກໄມ້ຊິງໄຟໜ້ອຍເນາະ ຍ້ອນວ່າມັນຫຍັບເອົາດິນເລີຍເດ້ ຈາກແດນ. ເບິ່ງຄວາມໝາກ ກາເຟກາງ ໂອ້ ຢູ່ທາງຫົວນ້ອງເມກແຮງກວ່ານີ້ ແຮງງາມກວ່ານີ້. ໂອ້ ຈະເບິ່ງຄວາມງາມເນາະ. ເບິ່ງພຸ້ນ ໂພດໂພອີ່ຫຼີເດ້. ນີ້ແຫຼະເດືອນໜຶ່ງ ເດືອນລະເທື່ອ ຈັກບໍ່ ໃສ່ຝຸ່ນ. ນີ້ເດືອນໜຶ່ງສອງເທື່ອເດ້ນີ້ ເບົາຕຽງເພິ່ນໃສ່ ເດືອນໜຶ່ງສອງເທື່ອ ພີ່ນ້ອງເອີຍ. ອີຫຍັງອັນນີ້ ຮະ ແມ່ນຫຍັງນີ້? ຈັບເບິ່ງເດັກ ເຫຼັກອັນນີ້ ສົມບັດ. ມັນບໍ່ມີຫຍ້ານີ້ກໍງາມເນາະ. ສີດເອົາ ມັນຊິຢູ່ໄດ້ 3 ເດືອນແທ້ເນາະ. ຖ້າເຮົາສີດ ຫຍ້າຊິເກີດ 3 ເດືອນຈຶ່ງເກີດ. ຖ້າວ່າເຮົາເສຍນີ້ ໂອ້ຍ ເດືອນໜຶ່ງສອງເທື່ອ. ປະ ໂອ້ ຍັງກົກດຽວນີ້. ນີ້ຜັກກາດກໍຊື້ມາໃຫ້ລາວແລ້ວນັ້ນເດ້ ໃຫ້ລາວປູກກັນ. ກາດໂຕນີ້ກາດຫຶ່ນແຊບເດ້ເນາະ ເຮັດສົມ. ໂອ້ ໂຕນີ້ຫັກ ອີສັງໄປເຮັດຫັກ. ບໍ່ແມ່ນແນວເຈາະເລີຍ ຈັກ ມັດເອົາ ນີ້ເອົາໄມ້ແຂງໆ. ບໍ່ ຄັນເຮົາເຮັດອັນນີ້ມັນກໍຈອດໄດ໋ ແມ່ນບໍ່? ຖ້າມັນບໍ່ລົ້ມນະ ເອົາຕອນ ຖ້າມັນບໍ່ລົ້ມມັນກໍຊິຈອດເປັນ. ອ້າວ ອ້າວ ຄືວ່າຫັກເນາະ ມັນເປັນຫຍັງດີ? ໂອ້ ແບບມັນກັດຫັ້ນນະເນາະ. ເປັນແມງ. ເອີ ຂ້ອຍຢ້ານແບບນີ້ແຫຼະ ແມງມັນໄປວາງໄຂ່ເນາະ ຢ້ານໄປຫາວາງໄຂ່. ນີ້ມາຊ້ຳແລ້ວນີ້ ເພິ່ນມາຊ້ຳແລ້ວພີ່ນ້ອງເນາະ ຊ້ຳກະມັນບໍ່ຢາກນັ້ນນະ ມີຈະລໍ. ນີ້ກໍຂາຍ ນີ້ ມັນກໍຂາຍຕົວນີ້ ນີ້ຂາຍ 200 ຕົວນີ້ 300 ໜ້ອຍດຽວແລ້ວນີ້ ລຽບແຄມຊື່ໄປເນາະ ກໍຂາຍ. ບໍ່ຕຽງວ່າຊິມາເຮັດເຮືອນຢູ່ນີ້ນອນ ເຮັດເຮືອນນ້ອຍໆນະ ແບບ ເອົາ ສຽງນ້ຳມັນດັງນີ້ ຈາດນັ່ງສະມາທິລາວວ່າ ຝຶກຈິດນະ ເຈົ້າວ່າ ໄດ້ຢູ່ແຫຼະ. ເພາະວ່າດິນນີ້ມັນຄ້ອຍແບບນີ້ ມັນຊິງາມ ງາມໂນນຫັ້ນ ມາຊະນີ້ມັນຊິບໍ່ຢາກງາມປານໃດ ມັນຍັງຄືວ່າມັນຄ້ອຍນະ ຝຸ່ນໄຫຼ ຝຸ່ນເບິດເນາະ. ຝຸ່ນນີ້ຍັງໄຫຼລົງ. ແຕ່ວ່າຄືວ່າເມັດດຳເນາະ ມົງກຸດບໍ່ ເມັດດຳ ມົງກຸດເນາະ ເມັດດຳ. ໃສ່ຝຸ່ນໄປເລີຍເນາະ. ງາມ ກາຟົງກາເຟ ມາກັບ ສະບາຍດີເດີ ພັນລະຍາພີ່ເນາະ. ສະບາຍດີ. ຄົນພຽງ ສອງເທື່ອນີ້ແຫຼະ ແມ່ນບໍ່? ສາມເທື່ອ. ຮະ? ສາມ. ຕອນໃດສາມ? ມື້ໄປເກັບຜັກຫັ້ນກະ ເທື່ອໜຶ່ງ. ມາແຕ່ເຊ ມາແຕ່ເຊເຮົາກໍມາບໍ່? ມາ. ເອີ ມື້ເອົາລົດມາເນາະ. ແມ່ນ ພໍດີສາມເທື່ອ. ພໍດີໄດ້ຊັ້ນນີ້. ຍັງບໍ່ທັນເຕັມ. ຍັງບໍ່? ເບິ່ງ ຍັງ. ຮະ? ຍັງ ປະມານ ເດືອນໜ້າ ເດືອນ 8 ປະມານວັນທີ 10 ປາຍ. ທີ 10 ປາຍ. ເດືອນ 8 ໂອ້ ລາວສີດຢາຢູ່ເນາະ. ເອີ ຢາຕົວນີ້ນະ. ຢາໄທ. ຢາໄທ ເພິ່ນສີດ ແຕ່ວ່າກໍງາມ ພີ່ນ້ອງເອີຍເນາະ ເດີງາມບໍ່ຕິ ກາເຟ ຄືນີ້ແຫຼະ ນີ້ເບິ່ງເດີ ເບິ່ງໃສ່ FC ເບິ່ງ ຊິຊູມໃຫ້ FC ເບິ່ງເດີນີ້ ຖ້າຊູມໃກ້ໆຊິເຫັນງາມເນາະ ເພາະມັນຢາກ ມັນຫ່າງເດ້ ແມັດ 5 ແມ່ນບໍ່? ນີ້ ມັນຊິຫ່າງແມັດ 5 ພີ່ນ້ອງເນາະ ງາມ ກາຟົງກາເຟລະ ນີ້ເວົ້າ ໝາກຖົ່ວດິນກົ້ນແລ້ວກະແປ້ນເຕີແລ້ວແຫຼະ. ອັນນີ້ກົ້ນໝາກຖົ່ວດິນແຫຼະ ເປັນໄງເນາະ ຕີນີ້ ປາໂຕ ໂອ້ ໂຕນີ້ຄືໃຫຍ່ແທ້ເນາະ ມັນໃຫຍ່ໄວແທ້ໂຕນີ້ ແຕ່ວ່າຄືໃບຢາກກູດເວີຍ ຫຼືວ່າກຳລັງ ມັນກູດອີຫຍັງ ມັນອີ ສັງ ກຳລັງອອກບໍ່? ມັນກິນປຸຍຫັ້ນນະ. ໂອ້ ມັນກຳລັງຊິຂຽວດີຫັ້ນນະ. ກຳລັງກິນບໍ່? ແມ່ນ. ມັນເປັນແບບນີ້ ມັນກຳລັງຊິໃຫຍ່ຫັ້ນນະ ມັນເຕີບໂຕຫັ້ນ ຄວາມໝາຍ. ກຳລັງໃຫຍ່ເນາະ. ແມ່ນ. ເອີ ມັນອ່ອນໆເດ້. ໄປເບິ່ງນ້ຳບົກບໍ່? ເພາະວ່າມື້ນັ້ນບ່າວນົງກັບທີມງານກຶ່ງຄອນໄມ້ນັ້ນອອກນີ້ເນາະ. ເອີ ກໍເລີຍວ່າມາເບິ່ງ ເບິ່ງມັນຊິບົກຢູ່ບໍ່ ບົກຫຼາຍເຕີບບໍ່? ເອີ ເພາະວ່າຄອນໄມ້ມື້ນັ້ນເດ້ເນາະ ບ່າວນົງ ເອີ ກໍລົງຫຼາຍເຕີບເນາະ ແຕ່ວ່າໂຕນີ້ຈັກບໍ່ເປັນດອກ ຕາມເບິ່ງຢ້ານບໍ່ເປັນ. ກະຫຼາຍກະບໍ່ເປັນ. ອັນເດ້ ເຫັນບໍ່ ມັນກໍລົງຢູ່ເດ້ນ້ຳ ຕະກີ້ພີ້ເດ້ ເຫັນບໍ່? ໂອ້ ບໍ່ເປັນແຫຼະນີ້ ເສຍຫາຍຫຼາຍເຕີບຢູ່. ເປັນເນາະ ມັນເປັນນ້ຳອອກບໍ່ເດ້ ນີ້ໆ. ເອີ ມັນຊຶມ ນີ້ໆ ເບິ່ງ ນີ້ເປັນນ້ຳອອກບໍ່. ຈົນນ້ຳຂຽວຫັ້ນນະ ນ້ຳເປັນສີ ສີເຫຼືອງ ສີຄຳເລີຍເນາະ ນ້ຳຄຳຂຶ້ນເນາະ. ຄຳ ມັນບໍ່ງາມແຫຼະ ນ້ຳຄຳ. ນີ້ ເບິ່ງ ເຂົ້າໄປເບິ່ງ ໂອ້ຍ ໂອ້ ໂອ້ ເຈິງ ບໍ່ແມ່ນຫ້ອຍ ນັ້ນ ບ່າວນົງເປັ່ງນ້ຳອອກ ແຕ່ກີ້ມັນອັ່ງນີ້ເນາະ ມັນອັ່ງ ບັດນີ້ນ້ຳມັນບໍ່ໄຫຼ ມັນເລີຍມາຖ້ວມພີ້. ບັດນີ້ບ່າວນົງກັບບ່າວເຈັບ ບ່າວໂກ ມາ ບ່າວສາຍພີ້ເນາະ ມາແລ້ວ ກົນກຶ່ງຄອນໄມ້ນັ້ນອອກ ຄອນໄມ້ໃຫຍ່ນະ ໄຫຼລົງພຸ້ນແຫຼະເນາະ. ກຶ່ງອອກຕອນນັ້ນປຶບ ມັນກໍໂຍມແລ້ວບັດນີ້ ຄັນບໍ່ພີ້ໄດ໋ນ້ຳ ຕອນບ່າວນົງມາກັບບ່າວເຈັບພີ້ນ້ຳ ນ້ຳຢູ່ພີ້ໄດ໋ນີ້ ມາພີ້ແລ້ວນີ້ ດີເປັ່ງຕອນນັ້ນອອກປຶບ ມັນກໍໄຫຼລະບາຍ ແລ້ວກະເຮັດໃຫ້ນ້ຳບໍ່ອັ່ງພີ້ເນາະ. ກໍເລີຍວ່າມັນໂຍມແດ່ນີ້ ອັນຕະກີ້ນີ້ແຮງຄັກ ມັນບໍ່ເປັນຕາເລີຍ. ອັນນີ້ ໂອ້ ຈົນເຫັນຮອດຮາກນີ້ ຮາກປົງເລີຍພີ່ນ້ອງ. ມັນລອດແລ້ວ ມັນບໍ່ລອດດອກ ເຂດນີ້ມັນບໍ່ລອດ. ຍັງບໍ່ ເບິ່ງຕິນີ້ ຮູພະຍານາກ ໂອ້ ຮູພະຍານາກວ່າ ຍ້ອນ ບໍ່ ເຂົາເວົ້າກັບບ່າວເຈັບ ຮູພະຍານາກ ສອງສາມບ່ອນ. ອັນນີ້ເຫັນບໍ່ ໂຕນີ້ແຮງໃຫຍ່ ອັນນີ້ແຮງໄຫຼເລີຍ ເປັນອອກບໍ່ເລີຍເນາະ. ຮະ ມັນອອກບໍ່ນີ້ແຫຼະ ເພາະວ່ານ້ຳນີ້ມັນລອດພື້ນແຕ່ພຸ້ນເດ້ ແຕ່ພຸ້ນເນາະ ຄືວ່ານ້ຳລອດພື້ນນະ. ແຕ່ວ່າແຕ່ກີ້ກໍມັນບ່ອນນີ້ສະເດ້ ເປັນສະ ແຕ່ວ່າບ່າວຕຽງເພິ່ນຖົມ ສະໃຫຍ່ເຕີບເດ້ ພີ້ແຫຼະ ຈົນຮອດພຸ້ນເດ້ສະ ແຕ່ວ່າຕຽງຖົມ ຖົມວ່າຄິດວ່າຊິເປັນແຫຼະພີ່ນ້ອງ. ກໍຊື້ໂຕນີ້ກໍ 25 ລ້ານນິດດຽວຊື່ນະ 25 ແຕ່ວ່າເຮົາກໍເລີຍຊື້. ກິນໄດ້ບໍ່ໂຕນີ້? ບໍ່ໄດ້ດອກ ສີດຢາ. ບໍ່ ຄັນບໍ່ສີດນະ ໄດ້ບໍ່? ໄດ້. ບົວບົກບໍ່? ແຕ່ວ່າ ເອົ້າ ມັນເຫັນບໍ່ ເຫັນຮາກເນາະ ມັນເປັນຮາກ ນີ້ ນ້ຳເຊາະເດ້. ແຕ່ວ່າມັນບໍ່ທັນດອກ ມາກິນພີ້ເນາະ ເພາະວ່າຮາກບໍ່ຮອດເດ້ນີ້ ສູງສຸດສ່ຳນີ້ ບໍ່ຮອດດອກ ແນວມັນບໍ່ທັນໃຫຍ່ ແມ່ນບໍ່? ສ່ຳນີ້ແມ່ນບໍ່? ແມ່ນ. ເບິ່ງເດີ ຊິລອງຂອດເບິ່ງ ຮາກຢູ່ສ່ຳໃດ ຮາກພຽງນີ້ອີ່ຫຼີແມ່ນບໍ່? ແມ່ນ. ມັນມາບໍ່ທັນນີ້ແມ່ນບໍ່? ມັນໃຫຍ່ ມັນຊິຈືດກ່ອນແມ່ນບໍ່? ຄັນສ່ຳນີ້ເຂົາວ່າພໍດີນີ້. ໂອ້ ກໍຮອດພີ້ເດ້ເວີຍ ຮອດຢູ່ເດ້ ນີ້ເດ້ ຮອດຢູ່ນີ້ ພີ້ເດ້ ນີ້ເດ້ ເຫັນບໍ່? ຮອດຢູ່. ນີ້ໆ ແປ້ງນະ. ງາມມາກນີ້. ມັນນັ້ນນະ ມັນຕື້ນນະ ເຫັນບໍ່? ໂກນອອກແລ້ວປູກໃໝ່. ບໍ່ ບໍ່. ຮະ? ມີແຕ່ເອົາດິນຫັ້ນຖົມໃສ່. ສ່ວນໃນຮາກມັນໄດ້ຈັບແລ້ວກໍເປັນຫຍັງເນາະ. ມັນຢາກລົ້ມເດ້ນີ້ ພີ່ນ້ອງເອີຍ. ໂອ້ ເຫັນຮາກ ນ້ຳເຊາະເນາະ ນ້ຳເຊາະດິນອອກ ໄປສົດໆມານີ້ພີ່ນ້ອງເນາະ. ງາມ ເພາະວ່າດິນນີ້ມັນ ຄັນເຮົາສີດນີ້ມັນນ້ຳ ເພິ່ນວ່າດິນຊິໄຫຼເລີຍເນາະ ມີຫຍ້າຕັນແມ່ນບໍ່? ແມ່ນ. ຖ້າເຮົາເສຍນີ້ດິນຊິຢູ່ໃນນີ້ ຊິງາມ ງາມ ເປັນງາມຫັ້ນແຫຼະ. ອັນໂຕນີ້ບໍ່ເວົ້າດອກ ຍອດເລີຍ ບໍ່ມີທີ່ຕິໂຕນີ້ ຄວາມງາມ. ອັນນີ້ນີ້ເປັນຕົວຜູ້ເດ້ແມ່ນບໍ່? ຕົວຜູ້. ເຮັດໃຫ້ເປັນຕົວແມ່ເບິ່ງ ລອງຕາມສູດເພິ່ນນະ ສູດຈາກຫວຽດນາມ. ຊິບໍ່ຕາຍບໍ່? ບໍ່ ເພິ່ນບອກໃຫ້ເຮັດແນວນີ້ ສູດຈາກຫວຽດນາມ. ນີ້ເປັນຕົວແມ່ ເບິ່ງ ລອງເບິ່ງ ຊິເປັນບໍ່ຕົວແມ່. ໂອ້ ໝາກພິກກະຫ່ຽວແຫ້ງໝົດ. ໂອ້ ພີ່ນ້ອງເອີຍ ມາເບິ່ງ ແວະເບິ່ງສວນ. ເຂົາຕັດຫຍ້າບໍ່? ໄປ ກັບເລີຍ. ໄດ້ແລ້ວເດີນະ. ໂອ້ຍ ມັນໄດ້ແລ້ວ ໄດ້ແລ້ວ. ນີ້ຕຳຈຸຕຳແຈ່ວ ໄດ້ແລ້ວ. ຕຳຈຸຕຳແຈ່ວຊະ. ໄດ້ຈັກສອບ? ຮະ? ສອບໜຶ່ງ ບໍ່ມີນະ. ລວມກັນສອງສອບ ມັນບໍ່ມີ. ຈະຕົ້ມອີ່ຫຼີບໍ່ນີ້? ກໍຕົ້ມອີ່ຫຼີ ຕົ້ມຜັກຫຍັງຫວາ. ໂອ້ຍ ກິນເຂົ້າກ່ອນ. ມາເອື້ອຍແລ້ວບໍ່ໄດ້ກິນເຂົ້າ ຈະເບິ່ງແຈ່ວ ເອື້ອຍຕຳແຈ່ວ ຕຳແຈ່ວຖ້າ. ໂອ້ຍ ລາວເຮັດຂອງກິນຖ້າ. ຈະເຮັດໄດ້ບາດນີ້? ກິນກ່ອນ. ຍັງຊິອອກໄປຊື້ກິນຂະໜາດນັ້ນ. ສາມລ້ານ ກິນເລີຍ. ຮະ? ກິນເລີຍ. ເອີ ກໍແຫຼະ ຊິອອກໄປຊື້ກິນກ່ອນ. ເອີ ບໍ່ມີຫຍັງ ຜັກແຈ່ວ. ໄປ ເບິ່ງ ໄປອອກໄປຊື້ກັນແນວນັ້ນ. ກະເທີນເລີຍ ກະເທີນເພິ່ນຕຳເຮັດຈັ່ງໃດ? ໃຫ້ນ້ອງ ໄປພີ່ນ້ອງເອີຍ ບ່າວໜຸ່ມຊິໄປຊື້ຂອງກິນກ່ອນນະ. ຢືມເກີບໜ່ອຍເດີ ຈະນອນມາສົ່ງ. ຢືມກິນກ່ອນ. ໂອເຄ ພີ່ນ້ອງເອີຍ ຊື້ຊີ້ນໝູໃຫ້ເມຍແດງ. ປົກກະຕິເລີຍ ຫຼາຍມື້ຫຼາຍວັນເນາະ ມັນບໍ່ຂາດ. ແລ້ວກໍຊື້ຂອງຢູ່ຂອງກິນ ຊື້ຫຼາຍຢ່າງຢູ່. ກິນເຂົ້າຢູ່ນີ້ຊະ ແລ້ວຈັ່ງກັບ. ໄປ ໄປ ລົງ. ເອີ ເອົາລົງເລີຍ. ເອີ ໄປກິນໝົດເລີຍ ຍັງໄງເນາະ. ກິນເຂົ້າກິນນ້ຳກ່ອນ ຊິກັບກະເທີນນີ້. ເອົາ ລອງກິນ ເຫຼືອເຜື່ອ. ອັນນີ້ຊີ້ນເດີ ຊີ້ນໝູ. ເອີ ຂອບໃຈຫຼາຍໆ. ແຕ່ມັນກະບໍ່ຢາກນັ້ນປານໃດ ຊີ້ນໝູກະມັນດົນ ມັນບໍ່ຢູ່ສົດນັ້ນແຫຼະ ມັນດົນໄປເລີຍ. ໂອ້ ບໍ່ຕົ້ມກໍໄດ້ນະ ອັນນີ້ກໍເຫຼືອເຜື່ອເລີຍ ແມ່ນບໍ່ເອື້ອຍ? ນີ້ກໍເຫຼືອເຜື່ອແຫຼະ. ເອີ ປະຕອນນັ້ນ. ໂອ້ຍ ມື້ແລງກໍບໍ່ໝົດດອກ ກິນຄົນ ດຽວ. ເອີ ບໍ່ໝົດກະປະມັນເຮັດຈັ່ງໃດ? ມີຢູ່ບໍ່ຖ້ວຍ? ມີຢູ່. ນີ້ ອັນນີ້ກໍບັກຫຼາຍໆ. ເອີ ເຮັດສອງຜ້ານີ້ເດ້ ສອງອັນແລ້ວກໍຕົກ. ເອີ ບໍ່ຮົ່ວບໍ່ ອ້າຍແດງ? ຍັງຮົ່ວຄືເກົ່າບໍ່? ຫ້ອງດຽວຫັ້ນແຫຼະ. ເອີ ແລ້ວກະຈຸກຊ່ວງນີ້ເນາະ ວ່າຊິແປງກໍບໍ່ໄດ້ແປງແຫຼະ ຈຸກ ບໍ່ມີເງິນ. ເອີ ໃຜກະບໍ່ມີເງິນແຫຼະ ໝົດແຫຼະ. ໄຂ່ສຸກແລ້ວບໍ່ ຫຼືວ່າ? ສຸກແລ້ວ ສຸກແລ້ວ. ໄປຊື້ໄຂ່ດິບມາ. ອ້າວ ໄດ້ກະຖົງຢາງແລ້ວນະ. ພໍດີເລີຍ. ເອີ ຊິໄດ້ ເຈົ້າກິນໄດ້ຕິນະ? ກິນ ເປັນຫຍັງ? ປະ ເອີ ມັນລີ້ຢູ່ຫັ້ນແຫຼະ ມົດນະ. ມີຜີບ້າບໍ່ ເຂົ້າມາຢູ່ນີ້? ແມ່ນຫຍັງ? ເອົາບ່ວງຕິ. ຫຶ? ແມ່ນສັງ? ແມງດາ ແມງດາໂຄກ. ເອີ ກໍທຳມະດາແຫຼະ ຂອງຢູ່ຂອງກິນເດ້. ເອີ ເຮົາເຮັດມັນກະ ໂອ້ ລ້າງມືກ່ອນເລີຍ ກົດໄວ້ກ່ອນ. ໄປ ໄປ ໂຈມໄປ. ເອົາຕົວນີ້. ເອີ ເອົາອອກ ເອີ ນີ້ອີກ. ເອົາ ໄປ. ມາ ມາ ເດ້ ມາ ເດີ ນີ້ແຫຼະ ສອງພ້ານະ. ປິ່ນມານີ້ ນີ້ກໍໄດ້ນະ ບໍ່ຕ້ອງນັ່ງ ບໍ່ຕ້ອງນັ່ງອີ່ຫຍັງມາກມາຍ ພີ່ນ້ອງເນາະ. ມາ ຈືດຍັດ ເຂົ້າ ມາ ແດງ ໃສ່ ໄຫນ ມາໜ້ອຍ ເດ້ ເຂົ້າ ໂອ້ ຖືບໍ່ເຂົ້າ? ໂອ້ ນີ້ເຂົ້າກໍມີ ມາເດ້ ພີ່ ນັ່ງຢູ່ພີ້ກໍໄດ້. ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ ຢູ່ຖຽງນາບໍ່ຕຽງນະ ຖຽງສວນ ກິນ ເອື້ອຍເພິ່ນ ອອກກິນຢູ່ນີ້ ກິນແລ້ວເນາະ. ມາທຸກມື້ລະບໍ່ໄດ້ກິນເຂົ້ານາ ນະ ພີ່ນ້ອງເອີຍ ກິນເຂົ້າລຽບຮ້ອຍພຸ້ນ ຈົນກ້ຽງ ພີ່ນ້ອງເອີຍເນາະ. ບ່າວນົງກະຊິເດີນທາງກັບກ່ອນບັດນີ້ ເພາະວ່າມາເບິ່ງ ແວະມາສົ່ງເອື້ອຍທ່ານເພິ່ນນັ້ນແຫຼະເນາະ ແລ້ວກະມາແວະຢາມສວນກາເຟບ່າວຕຽງເລີຍເນາະ. ນີ້ເອື້ອຍທ່ານເພິ່ນກ້າ ເພິ່ນກ້າ ແຕ່ດີແທ້ນີ້ກ້າສ່ຳນີ້ແຫຼະ ນີ້ເຫັນບໍ່ ສ່ຳນີ້ມັນຊິຕິດເລີຍ ສ່ຳນີ້ມັນຊິໃບນີ້ຫຼົ່ນເດ້ນີ້ ນີ້ສ່ຳນີ້ພໍດີ. ແຕ່ບ່າວນົງຫັ້ນບໍ່ອຶດຢູ່ສວນສ່ຳນີ້ ແຕ່ບໍ່ໄດ້ເອົາ ຫາເອົາແຕ່ແນວນີ້ເນາະ. ບັດນີ້ມັນບໍ່ຫຼາຍ ແຕ່ວ່ານີ້ສອງໃບນີ້ພໍດີເລີຍນີ້ ມັນບໍ່ຫ່ຽວນະ. ມັນງາມຂຶ້ນ. ພໍດີເລີຍນະ ນ້ອຍໆສ່ຳນີ້ ພໍດີ. ເຈົ້າລົກບໍ່ໄດ້ ສ່ວນຫຼາຍເພິ່ນເຂົາ ຂ້ອຍເອົາບໍ່? ຂ້ອຍມີແຕ່ສ່ຳນີ້ເຂົາ ແຕ່ວ່າເອື້ອຍຍາຍທ່ານເພິ່ນກໍເອົາສ່ຳນີ້ ກັບເອື້ອຍເພິ່ນລົກໃຫ້ຂ້ອຍສ່ຳນີ້ໝົດໄດ໋ນີ້ ນີ້ສ່ຳນີ້ລະລົກ. ແຕ່ວ່າເບ້ຍສ່ຳນີ້ງາມອີ່ຫຼີນີ້ ໂອ້ ຫຼາຍ ມີແຕ່ງາມໂຕນີ້. ແຕ່ວ່າບ່າວນົງບໍ່ໄດ້ເອົາຊ້ຳ ນີ້ແຫຼະ ບັດຄັນບໍ່ພໍຊິຂີ່ລົດໄປເອົາເອງ ຮູ້ແລ້ວ. ເຂົາບໍ່ວ່າຫຍັງດອກ ເພາະວ່າເຮົາບອກເພິ່ນແລ້ວວ່າຂ້ອຍຊິໄປເອົາເດີວ່າ ເອົາຈາກລົກໆເອົາເລີຍ ບັດກໍເມືອເລີຍເນາະ ບໍ່ເປັນຫຍັງ ເຮົາຮູ້ເດ້. ແຕ່ວ່າໜ້າຈະພໍຢູ່ດອກ 6000 7000 ໜ້າຈະພໍຢູ່ດອກ ບໍ່ພໍຈຶ່ງວ່າກັນ. ໄດ້ພັນ 7000 ນະ ໜ້າຈະພໍຢູ່ເນາະ ໃນເບ້ຍນ້ອຍເດ້ ເບ້ຍນ້ອຍ. ໜ້າຈະພໍຢູ່ເພິ່ນເລີຍ 200 ບໍ່ນີ້? ລາວເວົ້າເອງນະ ລາວນັບ 200 ລາວ ນັບຖືກຈັກບໍ່ຄົນນີ້ນະ? ເອົາ ນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດແຖວ ຈັກຄູ່ກົກ ເອີຍ ຈັກຄູ່ແຖວ ຈັກບໍ່ ສອງ ຄູ່ໝົດຫັ້ນແຫຼະ 28 ແປດແຖວ 28 ແຖວ ໜຶ່ງ ສອງ ສາມ ສີ່ 28 ຄູນໃຫ້ແປດ ເນາະ 200 ປາຍ 250 ບໍ່ 28 ກໍແມ່ນແຫຼະ 250 ໄປເຂົ້າ 300 ພຸ້ນເດ້ ພີ່ນ້ອງເອີຍເນາະ. 224 ມັນບໍ່ຮອດ ມີແຕ່ 26 ເອີ 28. ໄປ ພີ່ນ້ອງເນາະ ບ່າວນົງກະຊິເດີນທາງກັບກ່ອນ ບັດນີ້ກະຂອບຄຸນຂອບໃຈ ຂອບບຸນຄຸນເນາະ ຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາຕາມຮັບຊົມ ຢູ່ດີມີແຮງໝົດສູ່ຄູ່ຄົນເດີ ພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ກ່າວຄຳວ່າສະບາຍດີ ໄປ ບາຍບາຍ.